ນະມັດຖຸ ລັດຕະນັດຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕດ້ວຍເຊັ່ນເກົ່າ. ຕອນນີ້ຄະນະຈາລິກທຸດົງຕາມຮອຍທຳ ໄດ້ພາກັນຂຶ້ນມາຮອດຜາດ່າງ ແລ້ວກະມາບູຊາຕົ້ນສີມະຫາໂພ ທີ່ໄດ້ເຄີຍເອົາມາປູກໄວ້ຕັ້ງແຕ່ກ່ອນເຂົ້າພັນສາສາມຕົ້ນ ແຕ່ກະຕາຍໄປສອງຕົ້ນ ເຫຼືອແຄ່ຕົ້ນດຽວ. ຕອນນີ້ກະໄດ້ເອົານົມມາຫົດ ແລ້ວກະເອົານ້ຳເຕີມໄວ້ ບູຊາທຽນໄວ້ສອງອັນເນາະ ແລ້ວກະນຳນ້ຳຫອມ ນຳດອກໄມ້ຕ່າງໆ ມາບູຊາພະພຸດທະຮູບ ມີພະພຸດທະຮູບຢູ່ຫ້າອົງ. ອັນນີ້ເປັນພະພຸດທະຮູບ ໜ້າຈະອາຍຸພັນກວ່າປີເນາະ. ຕອນນີ້ກະກຳລັງຈະໄດ້ເດີນທາງຕໍ່ໄປພູກອງເຂົ້າ ຂຶ້ນຜ່ານຜາໄດໄປພູກອງເຂົ້າ. ນີ້ເນາະ ພະພຸດທະຮູບ ອາຍຸປະມານພັນກວ່າປີ. ນີ້ເປັນໜ້າຜາທີ່ເລິກຊັນ. ພູຜາດ່າງນີ້ເຮົາສາມາດຫຼຽວມາເບິ່ງຕັ້ງແຕ່ທາງອອກມາແຕ່ທ່າງ່ອນກໍຈະຫຼຽວເຫັນເລີຍ. ຕະພຸ້ນນີ້ເປັນໜ້າເຂື່ອນ ເປັນໜ້າເຂື່ອນນ້ຳງື່ມ. ສັນຍານກໍບໍ່ຄ່ອຍດີປານໃດເນາະ. ສັນຍານບໍ່ຄ່ອຍດີ ພວກເຮົາໄດ້ມາປູກຕົ້ນໂພໄວ້ນີ້ເນາະ. ຄັນຜູ້ໃດຂີ່ລົດມາຕາມທາງເຫັນໂຍດໆ ເຫັນພູເຂົາທີ່ເປັນໂຍດໆ ບາງທີກໍໃຫ້ນຶກເຖິງຕົ້ນສີມະຫາໂພເດີ ຕົ້ນສີມະຫາໂພທີ່ນຳມາຈາກອິນເດຍ. ສະຖານທີ່ກໍເອີ້ນວ່າຜາດ່າງເນາະ ຈະມີໂຍດໜຶ່ງສູງກວ່າໝູ່ ເປັນໂຍດທີ່ເຮົາຫຼຽວມາແຕ່ທາງລົດທີ່ມາຈາກທ່າງ່ອນຈະເຫັນ. ກໍປູກຕົ້ນສີມະຫາໂພໄວ້ນີ້ສາມຕົ້ນ ແຕ່ວ່າຕາຍໄປແລ້ວສອງ ເຫຼືອຕົ້ນໜຶ່ງ ກໍພາກັນຂຶ້ນມາເບິ່ງ. ພຸ້ນຜາໄດເນາະ ພວກເຮົາຈະໄປຜາໄດ ແລ້ວກໍໄປພູກອງເຂົ້າຕໍ່ໄປ. ກໍຈະບັນຍາກາດແບບນີ້ແຫຼະ ມີໝອກຂຶ້ນຢູ່ຕະຫຼອດເລີຍ ຜາດ່າງນີ້ນະ. ສັນຍານກໍມາແດ່ບໍ່ມາແດ່ ຕອນໝອກມາສັນຍານກໍຫາຍເນາະ ຕອນວ່າໝອກໄປສັນຍານກໍຄ່ອຍໆດີຂຶ້ນ. ຕົວນີ້ເປັນໜ້າຜາເລີຍນີ້ເນາະ ເປັນຕາຢ້ານເດ້ ແຖວນີ້ເຂົາເຈົ້າຫ້າມເຂົ້າມາໃກ້. ຈະເດີນທາງຕໍ່ແລ້ວເນາະ. ທ່ານໃດຢາກຈະມາກະສາມາດຂຶ້ນມາໄດ້ງ່າຍໆ ຕົວນີ້ເນາະ ເຂົາມີໄກນຳທາງພ້ອມ ແຕ່ວ່າຕ້ອງໄດ້ຈ້າງໄກເຂົາ ຫ້າຄົນຕໍ່ໄກໜຶ່ງຄົນເປັນຜູ້ນຳທາງ ເຂົາຄິດໄລ່ມື້ລະ 600,000 ກີບ. ຢູ່ບ່ອນນີ້ຈະມີຣີສອດຢູ່ສອງຫຼັງ ຣີສອດມຸງຫຍ້າເດີ ມຸງກະແຕະ. ລົງຈາກພູຜາດ່າງໄປປະມານເຄິ່ງຊົ່ວໂມງ ຍ່າງລົງໄປງ່າຍໆ ສາມາດມາພັກໄດ້ ແຕ່ເຂົາກໍຈະຄິດເງິນຫັ້ນແຫຼະເນາະ. ໄກເຂົາເຈົ້າຄິດໄລ່ໜຶ່ງຄົນຕໍ່ 600,000 ກີບຕໍ່ມື້ ຫາກເປັນຄົນໄທກະມື້ລະ 1,000 ບາດຕໍ່ມື້. ຜູ້ທີ່ຢາກມາກໍມາໄດ້ ງາມເນາະ ງາມດີ. ໂດຍສະເພາະເຮົາຕ້ອງໄດ້ຖ້າເນາະ ຕ້ອງໄດ້ຖ້າຕອນທີ່ມັນບໍ່ມີໝອກນະ ຈັ່ງຊິເຫັນວິວນີ້. ຕອນແລງໆໜ້ອຍໜຶ່ງນີ້ ວິວອັນນ້ຳງື່ມນີ້ຈະງາມນີ້. ພວກເຮົາມີກິດຈະກຳປະຕິບັດທຳ ແລ້ວກະປະລິວາສະກຳຢູ່ເທິງພູເຂົາຄວາຍນີ້ 11 ມື້. ມື້ນີ້ເປັນມື້ທີສາມແລ້ວ 11 ມື້ກະຈະໄດ້ກັບລົງໄປ ແລ້ວກະຈະເດີນຈາລິກທຸດົງຕາມຮອຍທຳ ຈາກວັດພູຈຳປາສັກ ຂຶ້ນມາພະທາດຫຼວງວຽງຈັນອີກ. ປະມານ 50 ມື້ເນາະ ຈະເລີ່ມຈາກວັນທີ 20 ວັນທີ 20 ເດືອນ 12 ເລີ່ມເດີນຈາລິກ ຈາກວັດພູຈຳປາສັກ ຂຶ້ນມາສູ່ພະທາດຫຼວງວຽງຈັນ. ຄັນທ່ານໃດມີຄວາມສົນໃຈຢາກຮ່ວມຈາລິກທຸດົງ ຈະໄປໄດ້ຕະຫຼອດເສັ້ນທາງ ຫຼືວ່າໄປໄດ້ 3-4 ມື້ 5 ມື້ 10 ມື້ ກໍສາມາດຮ່ວມເດີນຈາລິກໄດ້ ຫຼືແມ້ແຕ່ມີເວລາເສົາອາທິດກໍສາມາດໄປຮ່ວມເດີນຈາລິກໄດ້. ຕອນນີ້ແມ່ນໄດ້ພາຄູບາອາຈານຂຶ້ນມາເພື່ອທີ່ຈະຝຶກເນາະ ຝຶກຄວາມອົດທົນວ່າເປັນໄປໄດ້ບໍ່ ທີ່ຈະເດີນຈາລິກຮ່ວມກັນ. ນີ້ທ່ານອາຈານສິລິສົມບູນ ກໍເດີນທາງຈາລິກຮ່ວມກັນ 11 ມື້. ໂອ້ ເກີບອາຈານໄປເອົາດູ ແມ່ນບໍ່? ໂອ້ ແມ່ນແລ້ວຊັ້ນນະ. ນີ້ເນາະ ຫີນກ້ອນນີ້ເຂົາຫ້າມໄປໃກ້ ຫີນກ້ອນນີ້. ຈະເປັນແບບນີ້ແຫຼະເນາະ ງາມ ວິວງາມດີ. ຄັນຜູ້ໃດມີໂອກາດ ມີກຳລັງກໍມາໄດ້. ຍ່າງຂຶ້ນມານີ້ ຖ້າຫາກວ່າມີກຳລັງນີ້ ບໍ່ຮອດມື້ເນາະ ກໍມາຮອດແລ້ວແຫຼະ. ແຕ່ຕຽມເຕັນ ຢູ່ເທິງພີ້ຈະໜາວ ໂດຍສະເພາະກາງຄືນເນາະ ໜາວຫຼາຍ. ໝອກນີ້ປານຝົນພຸ້ນແຫຼະ. ພະອາທິດຕົກດິນຢູ່ແຖວນີ້ກໍງາມ ພະອາທິດຂຶ້ນກໍງາມຢູ່ແຖວນີ້ນະ. ແຕ່ພວກເຮົາຈະບໍ່ໄດ້ຢູ່ເນາະ ເພາະນອນຄືນໜຶ່ງລະ ຈະອອກເດີນທາງຕໍ່. ສະມາຊິກເດີນຈາລິກຮ່ວມກັນນີ້ແມ່ນພະເນນ 84 ຮູບ ຍາດໂຍມອີກ 40 ທ່ານ. ອັນນີ້ອາຈານສົມຫວັງ ຜູ້ດູແລຄະນະ. ອັນນີ້ອາຈານສຸກ ຜູ້ດູແລເລື່ອງກ່ຽວກັບຮູບພາບ ໄລຟ໌ສົດຕ່າງໆ. ກໍໄດ້ຈະເລີນກຸສົນມາສາມມື້ເນາະ ກໍມີການສະແດງທຳ ມີການສົນທະນາທຳ ມີການໄຫວ້ພະສວດມົນ ແລ້ວກະຂໍອຸທິດສ່ວນກຸສົນເດີ ໃຫ້ຍາດໂຍມໝົດທຸກຜູ້ທຸກຄົນທີ່ເຂົ້າມາແລ້ວ. ຜູ້ໃດຕ້ອງການບຸນກຸສົນ ຢາກໄດ້ບຸນກຸສົນນຳ ກໍອະນຸໂມທະນານຳກັນ ເພາະວ່າພວກອາດຕະມາກໍໄດ້ມາຈະເລີນກຸສົນກັນເນາະ ຢູ່ພູເຂົາຄວາຍ ແລະ ໂດຍສະເພາະແລ້ວກໍຍາດໂຍມທີ່ອຸປະຖຳກ່ຽວກັບອາຫານ ໄດ້ຊື້ມາມ່າ ປາກະປ໋ອງ ຫຼືວ່າເຮັດຊີ້ນແຫ້ງໃຫ້ອ້າຍຈົວ ໃຫ້ຍາດໂຍມໄດ້ມາ